ບ່ວງຫຼຸດທຸກຄົນເອີຍ ນີ້ ມັນຫຼຸດອອກຈາກກັນເລີຍ. ມັນດົກ ໂອ້ ເອົາກັບດັກເຂົ້າມາໃສ່ນີ້ ເສັດແລ້ວເດ້ນີ້. ຮອຍມັນທ່ຽວຫາກິນນີ້ທຸກຄົນນີ້ ນີ້ຮອຍມັນເຂົ້າຢູ່ນີ້ ປາຫົກຂະໜາດທຸກຄົນເອີຍ ນີ້ ໄປແມ່ເກີບ ນີ້ຮອຍ. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ ສະບາຍດີຕອນເຊົ້າທຸກຄົນເລີຍເນາະ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິເດີນທາງຕໍ່ເນາະ ເຮົາຊິເອົານ້ອງໝາເຮົາໄປໄລ່ບັກເວີທຸກຄົນເລີຍເນາະ ທີ່ນາຍພານເຫັນຮອຍວັນເສົານີ້ແຫຼະ ມັນຕື່ນນາຍພານວັນເສົາເນາະ. ແລ້ວກະສ່ວນທີມງານເຮົາ ພານໃຫຍ່ກໍຄືພານທ່ຽງເນາະ ເພິ່ນກະຂັບລົດໄປກ່ອນກັບພໍ່ໃຫຍ່ຈ່ອຍເນາະ ໄປຖຽງນານ້ອຍເຮົາພຸ້ນແຫຼະທຸກຄົນເນາະ. ນີ້ເຮົາກໍຊິເອົານ້ອງໝາໄປໄລ່ໝູ ແລ້ວກະພຸ້ນແຫຼະ ລັດໄປຖຽງນານ້ອຍເຮົາຄືເກົ່າ. ເຮົາໄປນຳກັນມື້ນີ້ກະຫົກຄົນເດ້ທຸກຄົນ ນີ້ຫົກຄົນ ແລ້ວກະມີນ້ອງໝາສາມໂຕໄປເນາະ. ນ້ອງໝາເຮົາກໍໄປກ່ອນເລີຍສາມໂຕ ນາຍ ໝໍນາຍເປັນຫົວໜ້າເນາະ ນີ້ ແຕ່ກ່ອນໝໍຄຳຫຼ້າເປັນຫົວໜ້າ ເບິດໝໍຄຳຫຼ້າແລ້ວ ໝໍລາຍຕໍ່ບັດນີ້ ໝໍເກີບແລ້ວຊິເບິດໝໍລາຍ ໝໍເກີບຊິຕໍ່ອີກບັດນີ້ ອີຫຸ້ຍຄືຊິບໍ່ໄດ້ເປັນຫົວໜ້າແລ້ວແຫຼະ. ໂອ້ຍ ໄປ ໄປ ເຮົາກໍມາຮອດເປັນທີ່ຮຽບຮ້ອຍແລ້ວນີ້ທຸກຄົນ ນີ້ທີ່ມັນຕື່ນເຮົາເຊົ້ານີ້ນະ ນີ້ຮອຍມັນ ລົງບັກຈອງນະນີ້ທຸກຄົນ ທີ່ປ່າບັກຈອງເບິດແຖວນີ້. ນີ້ ຕື່ນໃຫ້ຜ່ານໄປຂອງເສົາ ຕື່ນໄປຂອງເສົາ. ມີແຕ່ຮອຍເກົ່າ ທ່ຽວອອກທ່ຽວເຂົ້າ ອອກມາຫາກິນທຸກຄົນນະ. ນ້ຳຄອງຮອຍມັນເລີຍແບບນີ້ພະນີ້ເນາະ ແຕ່ວ່າບໍ່ເຫັນຮອຍໃໝ່ມັນ ນີ້ແຫຼະມັນຕື່ນເຂົ້າມານີ້ມື້ເຊົ້ານີ້ ອາໄສນ້ອງໝາເຮົາແຫຼະ ເອົາໄດ້ ນີ້ທາງມັນ ອັນ ທາງມັນທ່ຽວທຸກຄົນ ທາງມັນທ່ຽວ ນີ້ແຫຼະ ມັນອອກໄປຄືນນີ້ ມັນອອກມາທາງນີ້ ໄປນຳທາງມັນເລີຍເດີ ນາຍພານເດີ. ຄົນນີ້ແຫຼະ ມາເບິດແລ້ວບໍ່? ເສືອກັບພວກເສືອ. ນ້ອງໝາເຮົາໄປໃສເບິດລະ? ໂອ້ ຕົ້ນກະບົກ ຈະບໍ່ມີໝາກໃຫ້ມັນຄົບເນາະ. ກົບມາແລ້ວ. ເນົ່າເນາະ ແຕ່ມັນເດັດເນາະ. ນີ້ບໍ່ຈັກກົກຜ່ານທ່ຽງເວົ້າ ຈະແມ່ນໂພດທຸກຄົນເອີຍ. ມັນກິນ ໝຸ່ນແຕກແຕກເບິດ ຄືອັນນີ້ ໂອ້ ຮອຍນ້ອຍຮອຍໃຫຍ່ມີເບິດ ຄືອັນນີ້ເດ້ນີ້. ໂອ້ ສະເພາະມັນບໍ່ໄດ້ອອກໄປເນາະ ມັນຢູ່ເນາະ ໃນນີ້ເດີ. ຈະແມ່ນມັນຜ່າຂະໜາດ ມັນແຫຼະໄປນຳພານນ້ອງ ນີ້ ຮອຍມັນຂຶ້ນມັນດົກ ໂອ້ ເອົາກັບດັກເຂົ້າມາໃສ່ນີ້ ເສັດແລ້ວເດ້ນີ້ ຮອຍມັນທ່ຽວຫາກິນນີ້ທຸກຄົນນີ້. ມັນເປັນເດເນາະ ຢູ່ນີ້ເນາະ. ນ້ອງໝາເຮົາໄລ່ໄປເບິ່ງໜຶ່ງທຸກຄົນເອີຍ ນີ້ ໃໝ່ເລີຍ ທາງມັນອອກທາງເຂົາ ນີ້ ບັກເວີ ບັກເວີທຸກຄົນ ນີ້ ນີ້ທາງມັນເຂົ້າມານີ້ ນີ້ ໝາເຮົາໄລ່ໄປເບິ່ງໜຶ່ງນີ້ເລີຍ ໂອ້ ໝາໄລ່ໄປເບິ່ງໜຶ່ງນີ້ເລີຍວະ. ອັນໃດເຈົ້າວ່າ ນີ້ ຮອຍມັນອອກມັນເຂົ້າຢູ່ນີ້ ປ່າຮົກຂະໜາດທຸກຄົນເອີຍ. ນີ້ ໄປແມ່ເກີບ ນີ້ ຮອຍມັນແລ່ນໄປໃໝ່ໆ ທຸກຄົນເອີຍ. ໂອ້ ພີ້ ຮອຍມັນແລ່ນມາພີ້ເລີຍພີ້ ຮອຍແລ່ນໃໝ່ໆເລີຍ. ຖອກໃຫຍ່ ຖອກໃຫຍ່. ໂອ້ ໄປພຸ້ນເລີຍ. ໂອ້ ນຶກວ່າມັນຊິນອນອຸ້ມເນາະ ນອນເສີຍວ່າ. ໂອ້ ແມ່ນຮອຍໝູບໍ່ຈັກ ໝູໃໝ່ໆເລີຍ ຖອກໃຫຍ່. ເອົາ ນຳໄປເລື້ອຍໆ ທຸກຄົນ. ນີ້ ຫ້ອຍຈ້າງ ຫ້ອຍຈ້າງໄປເລີຍ. ເອົາ ໃໝ່ໆເລີຍ. ນີ້ ກິນຫຍັງກໍນອນຢູ່ນີ້ເລີຍ ຕົ້ນໝາກກະບົກຢູ່ນີ້. ໂອ້ ກັດຫາງໄມ້ຂຶ້ນມາໃໝ່ໆເລີຍ. ພານມອງ ພານມອງ ພີ້ ພີ້ ມາພີ້ ມາພີ້. ພີ້ ພີ້ ມັນແລ່ນໄປພີ້. ນ້ອງໝາເຮົາໄປນຳເລີຍທຸກຄົນເອີຍ. ມຸ້ງໝູທຸກຄົນເອີຍ ກໍຄືເຮືອນໝູຫັ້ນແຫຼະເນາະ. ມັນມາຢູ່ນີ້ ແຕ່ວ່າເປັນມຸ້ງເກົ່າມັນນະທຸກຄົນ. ຄືມັນຊິເຮັດໜ້າຝົນເນາະ ແຕ່ຕົ້ນໄມ້ຕົ້ນນີ້ມັນຍັງໃບຂຽວໆຢູ່ເລີຍ ມັນກັດລົງທຸກຄົນ. ນີ້ ຮະ ຄືຄົນຮ້ອງ. ນ້ອງໝາເຮົາກໍບໍ່ທັນມາທຸກຄົນເອີຍ ຈັກເຫົ່າອີ່ຫຍັງແລ່ນໄປເລີຍ. ເຫົ່າບ່ອນລະສອງສາມບາດ ຈັກແມ່ນໄດ້ອີ່ຫຍັງ ຈັກກະຮອກ ຈັກກະແຕ ຈັກພັງພອນກໍບໍ່ຈັກ. ໝາກບົກຕົ້ນນີ້ມັນກໍເຂົ້າເດ້ນີ້. ບົກຕົ້ນນີ້ ໃຊ່ລະ ມັນຄືປາເດ້. ໂອ້ ຫຼາຍປາແລ້ວມັນ ຍັງຍາວເລີຍນີ້. ຕອນນີ້ເຮົາກະກຳລັງເດີນທາງໄປຖຽງນານ້ອຍເຮົາຄືເກົ່າທຸກຄົນເອີຍເນາະ. ຫຼັງຈາກເຮົາໄປນຳຮອຍບັກເວີຕອນເຊົ້າ ເອົາໝາເຂົ້າໄລ່ກໍບໍ່ພໍ້ເລີຍ ຈັກມັນໄປນອນຢູ່ໃສທຸກຄົນເອີຍ. ໂອ້ ໝາກໍເຫົ່າສອງສາມບ່ອນ ຈັກມັນເຫົ່າອີ່ຫຍັງ ເຮົາກໍຍັງບໍ່ຮູ້ຄືກັນ. ໂອ້ ແລ່ນຫຼົບໄປຫຼົບມາ ເມື່ອຍ ຍ່າງຊິບໍ່ໄຫວແລ້ວ ເພື່ອຊິຮອດຖຽງນີ້ ກໍຍັງບໍ່ໄກດອກ ຍັງປະມານ 2 ຫຼັກນີ້ທຸກຄົນເອີຍ. ຕອນນີ້ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍທຸກຄົນເອີຍ. ໂອ້ ບໍ່ຮູ້ວ່າພໍ່ໃຫຍ່ຈ່ອຍເຮັດຫຍັງ. ວ່າຈັ່ງໃດ ວ່າຈັ່ງໃດ? ເຮັດຫຍັງລະ? ໂອ້ ເຮັດຢາຕົ້ມ ຢາດີເຈັບແອວ. ໂອ້ ພໍ່ໃຫຍ່ຈ່ອຍມາຮອດແລ້ວ ກວາດຈົນແປ້ນເບິດທຸກຄົນເອີຍ. ພໍ່ໃຫຍ່ຈ່ອຍກວາດແປ້ນເບິດ. ໂອ້ ທຳຄວາມສະອາດ ພໍ່ໃຫຍ່ຈ່ອຍກໍພານທ່ຽງແລ້ວນີ້. ເອົ້າ ໜອງນ້ຳເຮົາກໍຍັງຄືເກົ່າ. ເຮ້ ເຂົາເຈົ້າແຂນເບັດໄວ້ທຸກຄົນເອີຍເນາະ. ຖືກບໍ່ດີ ຊິແມ່ນພວກທີມງານເຂົາເຈົ້າມາຫາກິນຄືກັນແຫຼະທຸກຄົນເອີຍ. ນີ້ເຂົາພັກຢູ່ຫວ່າງນີ້ເນາະ. ຫຼັງຈາກເຮົາຍ້າຍທັບມາ ເຮົາພັກຜ່ອນປະມານຊົ່ວໂມງໜຶ່ງ ຊົ່ວໂມງກວ່າທຸກຄົນເອີຍເນາະ. ເຮົາກະກິນເຂົ້າກິນນ້ຳແລ້ວ ເຮົາກະຊິໄປຢາມກັບຫຼັກກ່ອນທຸກຄົນ. ບັດນີ້ໄປກັບພານຕ້ອມພຸ້ນແຫຼະ ຫຼັງພູມັນພຸ້ນຄືເກົ່າເນາະ. ບໍ່ໄດ້ຢາມສາມສີ່ມື້ແລ້ວເດ້ທຸກຄົນເອີຍເນາະ. ຫຼັງຈາກເຮົາລົງເມືອ ຊຸດກ່ອນຫັ້ນເນົ່າທຸກຄົນເອີຍເນາະ. ເອົາ ງວດນີ້ເປັນຈັ່ງໃດໄປລຸ້ນກັນທຸກຄົນເອີຍ. ພານທ່ຽງກັບພານໃຫຍ່ໄປກ່ອນເດີ ຂອງເພິ່ນຫັ້ນຫຼັງເອົາເລົ້າ ພູຂ້າງໆກັນນະທຸກຄົນເອີຍ. ນີ້ຂອງພານທ່ຽງຢູ່ນີ້ ກັບພານໃຫຍ່ເນາະ. ສ່ວນຂອງນາຍພານນະ ຢູ່ພູໜ່ວຍນີ້ເນາະ ແຕ່ວ່າສູງ ສູງ ແຕ່ວ່າມັນກໍບໍ່ໃຫຍ່ທຸກຄົນເອີຍເນາະ. ມັນເປັນພູປອມໆນະ. ຕົວນັ້ນກໍຄືລະຫວ່າງກາງມັນກໍຄືຫົວເຫີບນະ ກໍຄືພູເຫີບຫັ້ນແຫຼະ. ພານຕ້ອມໄປກ່ອນນະ ຈັກເພິ່ນໄປຖ້າຢູ່ໃສທຸກຄົນເອີຍ. ໂອ້ ລົມກໍພໍລົມ ໜາວກໍພໍໜາວທຸກຄົນເອີຍ. ມື້ນີ້ເຮົາຊິຂຶ້ນທາງນີ້ກ່ອນທຸກຄົນເອີຍເນາະ ຂຶ້ນຫຼັງກ່ອນ ຈັ່ງຊິເລາະມາທາງຈ້າຍບາງທີເນາະ ຖ້າມັນບໍ່ຄ່ຳກ່ອນນະ. ຖ້າມັນຄ່ຳກ່ອນ ເຮົາກະ ມື້ອື່ນເຮົາຈັ່ງຊິຢາມທັງຈ່າຍມັນທຸກຄົນ. ເຮົາຈະຂຶ້ນຕົວນີ້ກ່ອນ. ໂອ້ ກອບອີ່ຫຼີ ຝົນບໍ່ໄດ້ຕົກເຄິ່ງ. ເປັນຈັ່ງໃດ ສອງຫຼັງແລກຂອງເຮົານີ້? ໂອ້ ຍັງຄືເກົ່າທຸກຄົນ ບໍ່ທຳງານຊ້ຳ. ມັນບໍ່ເຂົ້າມາຫຼິ້ນນະ ນີ້ ມັນພາຍໄປເບິດເລີຍ. ສອງຫຼັງແລກຫັ້ນເດ້ ຫຼັງໃນກັບຫຼັງນອກ. ປົກກະຕິຊິເຫັນຮອຍມັນຫຼິ້ນແຖວນີ້ເດ້. ໄປ ມັນໄປຕໍ່ຫຼັງໃໝ່ບາດນີ້. ພຸ້ນແຫຼະ ຂຶ້ນຫຼັງພຸ້ນແຫຼະ. ເປັນຈັ່ງໃດຕົວນີ້? ໂອ້ ເປັນຕາຢ້ານດົບບໍ່? ຮອຍໝູຂຶ້ນມານີ້ ຮອຍໝູຂຶ້ນລົງ. ມັນຄືບໍ່ຢຽບ? ປ່ຽນທາງໃໝ່ທ່ຽວແລ້ວບໍ່? ບໍ່ທຳງານຊ້ຳນີ້. ມັນດັນຫຼາຍເທື່ອແລ້ວຫຼັງ ມັນຫາບໍ່ຖືກ. ນີ້ແຫຼະ ບັກສູງໆ. ໄປ ບາດນີ້ໄປຕໍ່ຫຼັງໃໝ່ພຸ້ນແຫຼະ ເທິງຫຼັງມັນ ຢູ່ເທິງຫຼັງນີ້ຫຼັງໜຶ່ງເນາະ ສ່ວນຢູ່ຈ່າຍຝັ່ງນັ້ນອີກກໍຫຼັງໜຶ່ງ. ເພື່ອຊິຂຶ້ນຮອດນີ້ ໂອ້ ຊັນຂະໜາດທຸກຄົນເອີຍ. ລົມກໍລົມແຮງຂະໜາດ. ຮອດຫຼັງພູພໍດີທຸກຄົນເອີຍ ເພື່ອຊິຂຶ້ນຮອດເມື່ອຍຂະໜາດ. ໜ້າຜາເປັນສັນເປັນສັນຢູ່ເທິງ. ຫຼັງນີ້ກໍບໍ່ທຳງານຊ້ຳທຸກຄົນເອີຍ ມັນບໍ່ເຂົ້າມາຫຼິ້ນເນາະ. ນີ້ຍັງຄືເກົ່າ. ເປັນຈັ່ງໃດບາດ ຈັກຫຼັງ? ນີ້ແຫຼະ ຢູ່ພຸ້ນຫຼັງໜຶ່ງ. ຈະຖ້າຂ້ອຍຢູ່ນີ້ ຂ້ອຍຊິຍ່າງໄປເບິ່ງຄາວດຽວ. ໄປຫຼັງໃໝ່ກ່ອນບາດນີ້ທຸກຄົນ. ໃຫ້ພານຕ້ອມຖ້າຢູ່ນີ້ ເພາະວ່າມັນຍັງຫຼັງດຽວນະຢູ່. ຂ້ອຍຢາກເພິ່ນບືນໄປນຳກັນ. ໂອ້ ຂາເພິ່ນຜູ້ເຖີກັນທຸກຄົນເອີຍ. ນີ້ ຕາຄໍເຫຼືອງ ດຳຄືດືເລີຍ. ໜ້າຜາ ໃນຜາບໍ່ເຄີຍໄດ້ລົງຈັກເທື່ອເລີຍ ຕົວນີ້ທຸກຄົນເອີຍ. ຜາເສັ້ນນີ້ກຳລັງມາມື້ນີ້ແຫຼະ. ມີຖ້ຳເໝັນ ຖ້ຳໝູກໍມີ ຮອຍໝູ. ມັນເປັນໜ້າຜາ ກຳລັງມາເຫັນເດ້ນີ້ ໃນຜາ. ແຕ່ວ່າໝູທ່ຽວເລີຍ ທາງເສັ້ນ ໂອ້ຍ ມັນດູດກິນ ຊິແມ່ນຄືນນີ້. ໂອ້ຍ ແມ່ນບໍ່ຮູ້ແມ່ນ ບໍ່ແມ່ນຕິ. ທີແລກເຮົາວ່າເຮົາຊິໄປລັດທຸກຄົນເອີຍ ບາດນີ້ພານຕ້ອມເພິ່ນວ່າໃຫ້ຢາມກັບລັກເບິດເລີຍໃນມື້ນີ້ເນາະ ແລ້ວກໍມື້ແລງຈັ່ງໄປໄຕ່ຕາໃໝ່ທຸກຄົນເນາະ. ເຮົາກໍຊິໄປຫາຢາມກັບລັກເຮົາໃຫ້ມັນເບິດຫັ້ນແຫຼະທຸກຄົນເອີຍ ມັນຈັ່ງບໍ່ເປັນຫ່ວງໜ້າຫ່ວງຫຼັງນະ. ນີ້ເຮົາກໍມາຈ່າຍດຸ່ມນະທຸກຄົນເອີຍ. ບໍ່ເຫັນຮອຍໝູພໍດີທຸກຄົນເອີຍ. ຈັກມັນຍ້າຍໄປໃສເບິດ. ໄປຢາມເບິ່ງຫາວ່າມັນຂຶ້ນມາແຕ່ດຸ່ມ. ເປັນໄງຕົວນີ້? ໂອ້ຍ ທຳງານທຸກຄົນ ຕົວນີ້ທຳງານ. ໂອ້ ທຳງານຊື່ໆ ທຳງານຊື່ໆ ບໍ່ຖືກທຸກຄົນ. ອີຫຍັງວະ? ໂອ້ຍ ບ່ວງຫຼຸດທຸກຄົນເອີຍ ນີ້. ມັນຫຼຸດອອກຈາກກັນເລີຍ. ໂອ້ ນາຍພານຂອດບໍ່ແໜ້ນນະທຸກຄົນ ມັນໄດ້ຫຼຸດ. ຫາງໄວ້ກ່ອນບັດນີ້ທຸກຄົນ ໄປຕໍ່ຫຼັງໃໝ່ບັດນີ້ທຸກຄົນເອີຍ. ໂອ້ ດັນພາດຈົນໄດ້ທຸກຄົນ ມັນຫຼຸດ ນາຍພານຍອກຂອດບໍ່ແໜ້ນນະທຸກຄົນ ມັນກໍເລີຍຫຼຸດເນາະ. ບໍ່ຖືກທຸກຄົນເອີຍ ທຳງານຫຼັງດຽວເນາະ ກະບ່ວງມັນຫຼຸດທຸກຄົນເອີຍ. ຍັງອີກສີ່ຫຼັງແຫຼະ ທາງເຮົາເມືອພຸ້ນທຸກຄົນເອີຍ. ຊິໄປເບິ່ງຈັກຊິທັນຫຼືບໍ່ທຸກຄົນ ມັນຄ່ຳແລ້ວເດ້. ຕອນນີ້ກໍເວລາ 5 ໂມງປາຍແລ້ວທຸກຄົນເອີຍເນາະ. ຈັ່ງໃດກໍຊິໄປເບິ່ງຈົນເບິດຫັ້ນແຫຼະທຸກຄົນ ເພາະວ່າມື້ອື່ນເຮົາກໍຊິໄດ້ຫາແນວໃໝ່ເນາະ ມັນກໍບໍ່ໄດ້ກັງວົນກັບຫຼັກເຮົາອີກນະທຸກຄົນ. ຢູ່ໃນ ໂອ້ຍ ມັນຢຽບເຕັມໆເລີຍນາຍພານເອີຍ. ໂອ້ ທຳງານ ມັນຄືບໍ່ຮູດວະ. ນີ້ມັນຢຽບເຕັມໆເລີຍ ນີ້ ສາຍສະລິງນີ້ ບໍ່ຮູດ ມັນຄືບໍ່ຮູດ ມັນຢຽບຜິດບໍ່? ໂອ້ຍ ຢ້ານມັນຢຽບຜິດເນາະ ປົກກະຕິມັນກໍຕ້ອງຮູດນະນີ້. ມັນຢຽບຜິດທຸກຄົນ ມັນຢຽບຜິດ ມັນຢຽບຂ້າງມັນນະທຸກຄົນ. ໂອ້ ຫຼາຍເດ້. ເອົາ ນາຍພານຊິຫາງໄວ້ອີກກ່ອນທຸກຄົນເດ້. ໄປຕໍ່ອີກທຸກຄົນເອີຍ ຍັງອີກສາມຫຼັງພຸ້ນແຫຼະ ຢູ່ຖ້ຳພຸ້ນ ພຸ້ນ. ໂອ້ ຫຼາຍເດ້ທຸກຄົນເອີຍ ມັນຢຽບລິມມັນ ມັນບໍ່ໄດ້ຢຽບກາງທຸກຄົນເອີຍ. ມັນດັນ ມັນກໍເລີຍບໍ່ຍັກຂາມັນນະ ມັນວິດຂາມັນເນາະ. ຕອນນີ້ເຮົາກໍອອກມາລານຄືເກົ່າທຸກຄົນເອີຍ. ເຮົາກໍຊິຈາມສາມຫຼັງແລ້ວ ເຮົາກໍຊິເມືອຖຽງເຮົາຄືເກົ່າຫັ້ນແຫຼະທຸກຄົນເນາະ. ໂອ້ ຕັ້ງແຕ່ 4 ໂມງຈົນຄ່ຳທັບເລີຍ ເລາະຢາມທຸກຄົນ. ປູໜ່ວຍດຽວນະ ຢາມຈົນເບິດຄູ່ຫຼັງເລີຍ. ວ່າຊິບໍ່ຢາມ ທີແລກວ່າຊິບໍ່ຢາມຫັ້ນແຫຼະ ພານຕ້ອມວ່າຢາມເບິດຊະ ມັນແລ້ວ ໄດ້ເລາະຢາມເບິດ ຍັງອີກສາມຫຼັງ ຍັງບໍ່ທັນເບິດນະ. ແຕ່ເຮົາຢາມມາແລ້ວກະທຳງານສອງຫຼັງ ບໍ່ໜ້າພາດເລີຍນີ້ທຸກຄົນເອີຍ. ເຮົາຢາມສາມຫຼັງສຸດທ້າຍກໍບໍ່ທຳງານຊ້ຳທຸກຄົນເອີຍເນາະ. ກັບຖຽງເຮົາຄືເກົ່າຫັ້ນແຫຼະທຸກຄົນ ໄປຫາກິນເຂົ້າກິນນ້ຳກ່ອນ ແລ້ວກໍຈັ່ງວ່າກັນໃໝ່ ເພາະວ່າຕອນນີ້ມັນກໍລົມແຮງ ຄັນເຮົາຊິໄປຕໍ່ແລ້ວ ມັນກໍຄືຊິໄປຕໍ່ບໍ່ໄດ້. ຟັງເບິ່ງເລິກໆພຸ້ນແຫຼະ ມັນລົມ ຖ້າມັນເຊົາລົມນາຍພານກໍຊິອອກໄຕ່ຕາໃນຄ່ຳຄືນນີ້ເນາະ. ຕອນນີ້ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ໂອ້ ພານທ່ຽງກັບພານໃຫຍ່ເພິ່ນກໍມາແລ້ວເດ້. ຫ້ວຍ ຄືກູມາແທ້ພະ? ກູແລ້ວ ມັນຖືກໝູ່ ຖືກໝູ່. ນີ້ເບິ່ງຕິ ຖືກຈັກຫຼັງເລີຍ? ຖືກສອງ ຖືກໝິ່ນກະໂຕໜຶ່ງກະຂາດ. ໂອ້ ຖືກໝູ່ກະຂາຂາດນີ້ເດ້ ຕີນໝິ່ນນີ້ ໝິ່ນບໍ່ນີ້? ເອີ ເອີ ໝູ່ຕີນໝິ່ນ ຖືມາບໍ່ໄດ້ ຕີນມັນນະມັນເນົ່າ ໝິ່ນ. ໂອ້ ນີ້ເດ້ນີ້ ເນົ່າສອງໂຕເນາະ ທັງໝູທັງໝິ່ນ. ຄັນວ່າຍາມຊ່ວງພານທ່ຽງເພິ່ນບໍ່ໄຂ້ຫັ້ນເນາະ. ເອີ ແຕ່ພານທ່ຽງໄຂ້ພຸ້ນແຫຼະ ຈົນມັນແຫ້ງນີ້ ຕີນໝິ່ນກໍໄດ້ ພານທ່ຽງໄຂ້ແລ້ວກະໄປຢາມບໍ່ໄດ້ເນາະ ມັນກໍເລີຍເນົ່າ. ແມ່ນເພິ່ນໄປຢາມຊຸດນະຫັ້ນ ມັນຄູນສອງຄູນສາມພຸ້ນແຫຼະ. ແມ່ນ ຂ້ອຍກໍບໍ່ຈັກໄປຕິ. ໜ້າເສຍດາຍຫຍັງວະ. ໂອ້ ແຕ່ເສຍດາຍເນາະ. ຈັ່ງໃດ ໄປຈັ່ງໃດຕໍ່ທີມງານເຮົານີ້? ໄປແລ້ວເດ້ ໄປລັດແລ້ວ ພັນມອງກໍຜູ້ຢູ່ຫຼັງແລ້ວ ນີ້ຫັ້ນນະ. ອ່ະ ພານໃຫຍ່ກັບພານທ່ຽງເພິ່ນກໍມາເປັນທີ່ຮຽບຮ້ອຍເນາະ ກັບຫຼັກເພິ່ນກໍຖືກເດ້ທຸກຄົນ ຖືກແຕ່ດົນແລ້ວແຫຼະ ແຕ່ພານທ່ຽງໄຂ້ພຸ້ນເນາະ. ຖ້າພານທ່ຽງບໍ່ໄຂ້ນະ ເຮົາກະຖືວ່າເຮົາໝານຊ່ວງມາຊຸດກ່ອນເນາະ ໝານຄູນສອງຄູນສາມພຸ້ນແຫຼະທຸກຄົນເອີຍເນາະ. ພານທ່ຽງເພິ່ນກະກຳລັງເຮັດກັບເຂົ້າກັບນ້ຳ ຈັກວ່າເພິ່ນເຮັດອີ່ຫຍັງເນາະ. ເຮັດຫຍັງກິນນາຍພານ? ແກງນົກໃສ່ໜໍ່ໄມ້ສົ້ມ. ຄັກກວ່ານີ້. ໂອ້ ອ້ ວ່າເປັນທ່ອນເປັນທ່ອນ. ເອົາ ໄດ້ສາຍາຈົນໄດ້ເນາະ. ຈີ່ຫົວນົກກິນກ່ອນທຸກຄົນເອີຍ. ວ່າເລື່ອງຫົວນົກກອດ ຫົວນົກກະດີ ຫົວຈຸກ. ໂອ້ ເບິດເທົ່ານັ້ນໃນຜ່ານມາທຸກຄົນ. ມັກຫົວເລີຍ. ວ່າເລື່ອງຫົວນົກເນາະ ວ່າຊະ. ຖ້າຫົວນົກໃຫຍ່ກໍບໍ່ມັກຄືກັນແຫຼະ. ຫົວນົກເຂົາຕິ. ໂອ້ ຫົວນົກເຂົາກໍບໍ່ລົມປາກແລ້ວ. ກິນຫົວນົກກ່ອນ. ຈົນມັນແຊບ. ໂອ້ ແລ້ວພິກສົດໃສ່. ໄມ້ສົມ ຄັກກວ່າໃດ ໄມ້ສົມ ກິນກັບແຈ່ວກໍແຊບເນາະ. ໂອ້ຍ ໂອ້ ຫອມເລີຍ. ໂອ້ຍ ຂົ້ວເອົາເລີຍ ເປັນຫຍັງທ່ານ? ຂະໜາດບໍ່ທັນໄດ້ສຸກຍັງຫອມ. ໂອ້ ໄຟກໍບໍ່ເປີດເລີຍ. ມາເຍອະ ຕິວ່າເປັນຄືຄົນເບັງ. ໂອ້ຍ ເປັນຄົນໄຜຕິວ່າ. ວ່າເລື່ອງເຮົາເຮັດກິນໃສ່ແກັບກັບໃສ່ໄຟຟືນນີ້ ໄຟຟືນໄດ້ແຊບ. ແມ່ນຫັ້ນແຫຼະ. ມັນຫອມຄວັນໄຟ. ບໍ່ແຕກຕ່າງກັບໜຶ້ງເຂົ້າໃສ່ໝໍ້ກະທະໄຟຟ້າ ກັບໜຶ້ງເຂົ້າໃສ່ຟືນ. ໜຶ້ງເຂົ້າໃສ່ຟືນນີ້ຫອມເລີຍເນາະ. ແຕກບໍ່ລະ? ແຕກບໍ່? ນີ້ ມື້ນີ້ຊິມາເຮັດເມນູແກງນົກໃສ່ໜໍ່ໄມ້ສົມ ແຕ່ວ່າເຮັດສູດອັນນັ້ນເດ້ ເຮັດສູດນ້ຳຢາໜົມຈີນ. ຄືແກງນົກພານທ່ຽງທີ່ເພິ່ນແກງເນາະ. ໂອ້ ໜ້າກິນຂະໜາດທຸກຄົນເລີຍ ຫອມສະດັງຫຸຍໆ. ຊີມບໍ່? ໂອ້ຍ ນ້ຳລາຍເຮີຍ ໃຫ້ພານ. ໂອ້ ຊີມບໍ່? ຢາກຊີມໂລດໄດ໋ນີ້. ຢາກຊິເຟືອງ. ຊິເຟືອງ ຊິເຟືອງ ຊິເຟືອງກິນຫຍັງຄືນນີ້? ເຫດການຫຍັງເກີດຂຶ້ນມື້ໜຶ່ງນີ້? ເຫດການຫຍັງເກີດຂຶ້ນນີ້? ເກືອບໝໍ້ຄວ່ຳບາງຢ່າງນີ້ ເກືອບບໍ່ໄດ້ກິນ. ແກງນົກແຊບໆ ປາຊິຄວ່ຳຊະເລີຍເນາະ. ຫົວມັນເດີ ຫົວມັນເດີ. ເສື້ອອັນນີ້ຫົວມັນ. ກິນແຕ່ຫົວມັນຫັ້ນແຫຼະເຈົ້າ. ຄັນຫົວນົກເຂົາເອົາໄປໄກໆ. ເອົາຕົວຫຍໍ້ຕົວນີ້ຊິ. ນີ້ ເອົາ ຕົວນີ້ກໍຈົ່ງໃຫ້ທີມງານເພິ່ນເອົາກິນ. ເອົາຢູ່ໃສ? ຢູ່ເທິງບໍ່? ເອົາປູແດ່. ເອົາ ຕັ້ງໄວ້ນີ້ກ່ອນ. ມາ ມາ ທຸກຄົນ ກິນເຂົ້ານຳກັນນີ້. ແກງນົກທີ່ພານຮຽງເພິ່ນແກງມື້ໜຶ່ງນີ້ແຫຼະ ນົກລວມມິດ. ມາເດີ ມາເດີ ມາເດີ. ພານຕ້ອມບໍ່ກິນດອກ. ໂອ້ ເວົ້າເລື່ອງແກງນົກນີ້ກໍຫົວມັນນີ້ແຫຼະໂລດ. ນີ້ຫົວມັນນີ້ ໂອ້ຍ ພານຮຽງຄັບ. ລອງເອົາເນາະເດີ. ໃສ່ແຫຼະ. ເຫຍພັນທອງ ຢຽບບິນໆນີ້. ຂ້ອຍວ່າ ກັດ ຂ້ອຍເປັນເຈົ້າຫັ້ນ ຈະນັ່ງໂພສຄລິບຢູ່ຫັ້ນ ລົງໄປລັດກ້ອງໝິ່ນກ້ອງຫອນເດ້ ແຕ່ກະທິກະຈາຍ. ໂອ້ ຫົວມັນແຊບຂະໜາດ. ຕະກະແຕນ. ໂອ້ ຂອງແຊບມີໜ້ອຍສະເໝີ ຂອງແຊບ. ຂ້ອຍຍິງເລີຍ. ເຖົ້າແລ້ວຍິງ. ຂ້ອຍວ່າໝູກິນໝາກບົກ ລົງມາຮອດ ແຕ່ຊູນັບເຄາະຂີ້ຫີນປັກ ປັກ ສອງຄົນບໍ່ ເຂົາໄປພົກໝິ່ນ. ເຄາະຢູ່ໃສ? ມາທາງລົງ. ມັນຫຼາຍເນາະເຮີ້ຍເນາະ ປີນີ້ ມັນຈະຮອດທ້ອງໂຕໄປ. ກິນບໍ່? ເອົານ້ຳຕິມັນຊິອອກ ຂັ້ນຕອນ. ເອົາແມ່ຫົວມັນນີ້ພະເທາະນີ້. ລາວຜ່ານເນາະ ນີ້ໃສ່ມັນ. ເອົາເອງ. ໃສ່ນ້ຳໜ້ອຍດຽວເນາະ. ຄົນບໍ່ທັນກິນ ໄປເລີຍ. ເຂົ້າໄປຫັ້ນນະ. ນັ້ນແຫຼະ ເຂົາກໍມາ ເຂົາກໍມາ. ເຂົ້າກິນນ້ຳແລ້ວກະ ນາຍພານຂໍໂຕພັກຜ່ອນກ່ອນທຸກຄົນເລີຍເນາະ. ລໍຕິດຕາມຄລິບວິດີໂອໜ້ານະທຸກຄົນ. ກ່ອນອື່ນກະຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ເອົາ ຂອບໃຈຫຼາຍໆທຸກຄົນ.